ຕົວໄປເນາະ ບໍ່ຫອມ. ໄປຫາຈອຍ ວ່າຈອຍວ່າອັນ ຈອຍກັບໄຂ່ ຈອຍກັບສວຍກ່ອນ ວ່າຈອຍກັນ. ມີກ່ອນ. ເດີພີ່ນ້ອງ ພຸ້ນດີເຮົາພີ່ນ້ອງ. ຊິພະຍາຍາມບໍ່ໃຫ້ກ້ອງສັ່ນເນາະພີ່ນ້ອງ. ໄປເລີຍ. ໂອ້ ອັນຕະລາຍ. ຂາມັນແຫ້ງແຮງ ໂກນນົກ ຊິງ່າຍ ມັນບໍ່ມີນ້ຳ ກູວ່າ ມຶງວ່າຈັ່ງໃດ? ເຈົ້າດິນໃສ່ນີ້ ດິນໃຫ້ລະ ໃຫ້ໂລດ. ນ້ຳຮ່ອງນີ້ ຖົມເບິດຂີ້ເຫີດໄປຍັງນີ້ ຖົມເບິດໂດດນີ້. ບໍ່ ມັນໂຍະໄປນອກມັນນະ ວັນນີ້ເອົາໄດ້ເວີຍ. ເລິກເປັນເລິກຢູ່ນີ້. ເບິ່ງ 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 ຄົນເຮັດດີ. ອ້ຍ ຍັງດີ. ຮະ? ມັນຈະມາບໍ່? ຄືດີ ຍັງດີຢູ່ເນາະ ເຝືອກຍັງດີຢູ່ເນາະ. ໄດ້ຢູ່ເດ້ສ່ຳນີ້. ເອົາເດີ ອັນນີ້ບໍ່ໄດ້ເຮັດໄດ້ປີນີ້ ມີແຕ່ຖົມ ມາຂັບຄ້າງຂັບຄີງໃໝ່ ໃສ່ຄ້າງໃໝ່ ຢ່າມັນປວດ ໂອ້ຍ ຢ່າມັນຫັກ. ເພິ່ນຫວດມາບໍ່? ຄືຈັ່ງມີມາຢູ່ ບໍ່ມາເສີຍຫັ້ນ ມັນມາເບິດ. ຫົວຄືຫຼາຍແທ້. ແມ່ນ. ມີຫອຍໜູໃຫຍ່ຍ່າງຂຶ້ນນຳຫ້ອງ ນີ້ນະ ຫາກິນນະ. ອີຫວກ ອຶ່ງ ອີຫວກນັ້ນ. ແມ່ມຶງ. ຄືເປັນຂຸມເລີຍຈ້ະ. ຈະໄດ້ກາງໃໝ່ລົງໃໝ່ບໍ່? ບໍ່ ຊິແປງຕົວເກົ່າ. ເຮົາລັດໄວ້ໄດ໋ ເຮົາວ່າຂຶ້ນແລ້ວ. ໂອ້ຍ ຊິຖົມໄປຊື່ໆ ຊິປາກົ້ນດວງດ້ວຍນະ ເຖືໄປຫຼາຍ. ໂອ້ຍ ໂຍດບໍ່ດຽວ. ເພິ່ນຢູ່ຫ້ອງສັກ ສະໝຸດເຂົາຕາຍເດ້ ວ່າອັນນັ້ນ ແຈ້ງແຈ້ງຫຍັງ ໂອ້ຍ ດິນມັນໂຄງຫຼາຍຊິ ແຕະຫຼາຍ. ຫາຫຍັງອີກ? ຂຸດແມ່ຂະໜູ ຂຸດຢູ່ ກັບມາຊິປືດ ໂກນຂະໜາດ ຮູ້ຫຍັງເດ້. ເຂົ້າໄປໃນເບິ່ງ ໂອ້ ເປັນຕາໂຍດ ເປັນຕານະ ເບິ່ງມັນຈຸ່ມຜຶ ຕາໂຍດ ເອີຍ ອຸ້ຍ. ຂາດຳມາແລ້ວເທື່ອນີ້ ເຮົາເສຍເພາະວ່າ ເດີ ຈັກສອງສາມ. ເນາະ ພີ່ນ້ອງເນາະ ມື້ນີ້ເຮົາກໍມາຖົມດີເນາະ ເພື່ອທີ່ຈະເອົາປາເນາະ. ໂຕນີ້ປາເລີ່ມຂຶ້ນແລ້ວ ເລີ່ມມີປາແລ້ວ. ອັນນີ້ກໍຄືດີເນາະ ເຮັດໄວ້ແຕ່ປີກາຍພຸ້ນເນາະ ເຮັດໄວ້ແຕ່ປີກາຍ ຍັງໃໝ່ຢູ່ເນາະ. ອັນນີ້ກໍຄືນ້ຳມັນເຊາະແລ້ວ ໂກນລົງໄປ. ໂກນແຮງອີ່ຫຼີ ມັນນີ້ຂາດເດ້ໂຕນີ້. ອັນນີ້ກໍອ່າງມັນ ອ່າງນ້ຳ ຍາມນ້ຳມັນຫຼາຍນີ້ພຽງຄໍ ພຽງຄໍເລີຍທີດຽວ. ວິວບ່ອນນີ້ງາມໆ. ອັນນີ້ເຜືອກ ເຜືອກເນາະ ເອົາເຊືອກມາເຮັດ ມາຖາກເປັນລອດເປັນລອດເນາະ ໃຫ້ໄປເລື້ອຍໆ. ໂອ້ ກູ ເອີຍ ວ່າປາມື້ໜຶ່ງນີ້ແຖມ ໂອ້ ຈົມຢູ່ໃນວ່າປາ ມາມີ ນີ້ຢູ່ໃນຮູນີ້. ໄອ້ເນາະ ລຸມລາຄານີ້ກໍຊິໄມ້ຄ້ຳ ຄ້ຳບໍ່ໃຫ້ມັນ ເວລານ້ຳມາແຮງໆ ບໍ່ໃຫ້ມັນໄປນຳນ້ຳ. ອໍ ຕົວນີ້ ລຳຮ່ອງ ອ້ອມຂ້າງມີແຕ່ກົກໄຜ່. ອັນນີ້ກະດີ ຖ້າຕອນນ້ອຍກວ່ານີ້ ຖ້າຕອນຄ້າຍໆກັນ ແຕ່ວ່າດີມັນໃຫຍ່ກວ່າຕອນເນາະ ເນາະ ນີ້ ອັນນີ້ກໍໄວ້ໃຫ້ຖົມດິນໃຫ້ມັນພຽງນີ້ເນາະ ເພື່ອໃຫ້ເວລານ້ຳມາກໍຖົມດິນໃຫ້ພຽງນີ້ ເວລານ້ຳມາເຂົ້າໄປເລີຍ. ອັນນີ້ກໍຂົວ ເປັນບ່ອນທີ່ກະດູກສັນຫຼັງດີ ຕົວນີ້ກະດູກສັນຫຼັງດີ. ຖ່າຍໄປເລື້ອຍ ຊິຫາໄປເທິງ. ຂຶ້ນມາເບິ່ງມຸມເທິງ ໂອ້ໂຫ ຂົວກູເປັນຕາໄຕເວີຍ ຂົວຕົວນີ້ກໍດີ ຄືຊິໂຍດໄວ້ ມຸມເທິງເນາະ ຕົວນີ້ ມຸມສູງ. ປະມານນີ້ເນາະພີ່ນ້ອງ. ອັນນີ້ກໍອ່າງນ້ຳເນາະ ສູງກວ່ານີ້ ນ້ຳມາຮອດພຽງພີ້ເດີ ພຽງແຮງຫຼັກໃໝ່ ພຽງນີ້ ປະມານນີ້ ຖ້ວມດີ. ອັນນີ້ລະດູແລ້ງ ຝົນກຳລັງມາ ນ້ຳບໍ່ທັນເຕັມ. ສູງອີ່ຫຼີ ດຽວເທິງໆ ສູງເປັນສູງ. ຄັນນ້ຳມາປະມານນີ້ ໂອ້ ບໍ່ຢາກຊິຄິດສະພາບ ໂດດລົງຄືຊິຫຼຸບຫົວ. ນ້ຳຖ້ວມທີ່ແມ່ມາ ຂຶ້ນລົດອອກມາຕິ. ຮອດບໍ່ພຽງນີ້ ຮອດບໍ່? ຫຼຸບບໍ່ພຽງນີ້ ຫຼັກໃໝ່ນີ້ ຫຼຸບເບິດນີ້. ປາດ ໂດດຊິຈັກແມັດ ຈັກແມັດ ຕາມວ່າໄດ້ເບິ່ງເດີ. ສູ້ວ່າ ອ້າວ ສູ້ວ່າໂດດລົງກວ່ານີ້ເນາະ ແຕ່ມຶງຢືນເນາະ ໂດດລົງປະມານຈັກແມັດ? 2 ແມັດປາຍ. ເວລານ້ຳມາໂດດໃສ່ໂດດ. ເຂົາມີຕາດອຍນີ້. ລອຍນ້ຳບໍ່ເປັນ ຄັນລອຍເປັນຍັງບໍ່ຢູ່. ເບິ່ງຕິໄມ້ຄ້ຳເນາະເອີຍ ພຸ້ນ ຫຼາຍໆ ສອງ ສີ່ ຫົກ ແປດ 10 ເບື້ອງປະມານ 20 30 ປະມານ. ຖົມກໍພຽງແອວ ທີ່ປະມານ ຖົມປະມານແມັດເນາະ ພີ່ນ້ອງເນາະ ຖົມປະມານແມັດ 50 ຂຶ້ນມານີ້ເນາະ ສອງເບື້ອງ ເບິດຫຼາຍເຕີບ ດິນເນາະ. ເຮັດຊິລົງ ຈັບຕົກທາງນີ້ ອັນນີ້ທາງໜ້າພີ່ນ້ອງເນາະ. ສູງໃຫຍ່ໂຕອະລັງການນະເຈົ້າ ຄັນຄູພຽງຄໍ. ດຽວຖ້າເບິ່ງວ່າຕອນຖົມເນາະ ຊິຖ້າຖົມແລ້ວເນາະ ຕອນຖົມແລ້ວຊິຖ່າຍເບິ່ງອີກ ຖົມແລ້ວຊິເປັນຈັ່ງໃດເນາະ. ດຽວຖ້າຕອນຖົມແລ້ວພີ່ນ້ອງ ຊິຖ່າຍເບິ່ງອີກວ່າເປັນຈັ່ງໃດ. ມາຖົມເຮົາກໍຊິຂົນດິນມານຳໝູ່ນີ້ແຫຼະ ຂົນດິນມານຳນີ້ ລົງໄປເນາະ. ດຽວຖົມແລ້ວໄປເບິ່ງນຳກັນ. ອັນນີ້ເນາະພີ່ນ້ອງ ຫຼັງຈາກທີ່ດີເຮົາແລ້ວໄປເນາະພີ່ນ້ອງ ຖົມໄດ້ປະມານ 1 ຊົ່ວໂມງເນາະ. ໂອ້ ຝົນຕົກ ປຽກປະຕູ ນີ້ພີ່ນ້ອງ ຊິໃຫ້ເບິ່ງ ນີ້ເນາະ ກະສອບມາລຽນໄວ້ເນາະ ເພື່ອບໍ່ໃຫ້ນ້ຳມັນເຂົ້າເນາະ ຕ້ານທາງໄວ້ ເອີ້ນຖົມດີເນາະ ກະສອບລຽນໆໆໆ ແລ້ວກໍເອົາດິນມາຖົມພີ່ນ້ອງ ນີ້ພີ່ນ້ອງ. ເອົາ ພີ່ນ້ອງເນາະ ພໍ້ກັນຄລິບໜ້າ ສຳລັບຄລິບນີ້ຈົບກ່ອນພີ່ນ້ອງເນາະ. ມາຖົມດີເນາະ ຮຽບຮ້ອຍແລ້ວ ກັບບ້ານກັບຊ່ອງ ຫວັງວ່າຊິເຂົ້າອົກເຂົ້າໃຈພີ່ນ້ອງເນາະ ການຖ່າຍທຳກໍຊິບໍ່ດີປານໃດພີ່ນ້ອງເນາະ. ກັບບ້ານກ່ອນເນາະ.